ນີ້ເນາະ. ໂອ້ຍ ໃສ່ໂສ້ພຸ້ນລະ ຂ້ອຍມາເຮັດວຽກຈັ່ງປ່ອຍເນາະ. ໂອ້ ບາງທີອ້າຍເພິ່ນອອກໄປຮັບຈ້າງຂ້າງນອກ ເພິ່ນກໍຈະມັດເມຍເພິ່ນໄວ້ ຄັນຊັ້ນແລ້ວຈະຍ່າງໄປເລີຍ. ໂອ້ ກໍນັ້ນແຫຼະ ມັນຈົ່ມມັນດ່າກໍຢ່າແມ່ມັນ. ຄວາມຕ້ອງການພໍ່ເພິ່ນກໍຄືຢາກມີບ່ອນພັກບ່ອນເຊົາທີ່ດີກວ່ານີ້ ຫຼືວ່າເປັນຕູບໜ້ອຍໜຶ່ງເນາະພໍ່ເນາະ. ໂດຍ. ແຂນໜາແດ່ຈັກໜ້ອຍ. ບໍ່ແຫກແຕ່ກະໂປະ. ສາກຕຳແຈ່ວເພິ່ນໄດ໋ນີ້ ນ້ອງງາ. ໃສ່ ນີ້ແຫຼະນີ້ສາກ. ໂອ້ ຕຳໃສ່ນີ້ ນີ້ຕຳໃສ່ນີ້ ຕຳໃສ່ນີ້ເດ້ນີ້ ນີ້ຕຳໃສ່ນີ້. ສາກເອົາກ້ານໄມ້ນີ້ມາເຮັດຈັ່ງຊີ້ ຕຳໃສ່ນີ້. ນີ້ແຫຼະ ຂໍຄົກຂໍສາກເດີ ໃຜມີນ້ຳໃຈ. ນີ້ນ້ຳກະຕົ້ມກິນ ເອົານ້ຳຫ້ວຍ ຕັກນ້ຳຫ້ວຍມາແຕ່ພຸ້ນລະ. ຕອນນີ້ຝົນຕົກ ອັນນີ້ອ້າຍແກ້ໄຂໄປກ່ອນ ຕົ້ມໝີ່ເດີ. ໂດຍ ໂດຍ. ນ້ອງເອົາມາຕ້ອນ. ໄຟຟ້າໃຊ້ເພິ່ນກໍບໍ່ມີ. ກາງຄືນນີ້ດັງໄຟບໍ່ ຫຼືວ່າ ທຽນ ຢູ່ມືດ ໃຊ້ທຽນບໍ່? ໂດຍ. ບໍ່ມີນ້ຳ ບໍ່ມີໄຟ. ນ້ຳໄປຕັກຢູ່ຫ້ວຍໄກບໍ່? ເພິ່ນກັບແມ່ເຖົ້ານີ້ອາຍຸຕ່າງກັນໄດ໋ ໄກກັນຫຼາຍໄດ໋. ດຽວນີ້ອ້າຍໄດ້ບໍ່ 40? 40 ປາຍນັ້ນແຫຼະ. 40 ປາຍ. 46 17 ນັ້ນແຫຼະ. ແຕ່ວ່າແມ່ເຖົ້າຫັ້ນລາວຈະເຂົ້າ 70 ແລ້ວໄດ໋ເນາະ. ໂອ້ ອາຍຸ. ສະບາຍດີທ່ານຜູ້ຊົມເບິດທຸກທ່ານເດີ. ຕອນນີ້ນ້ອງນາຢູ່ກັບອ້າຍເຜີຍເນາະ ເພິ່ນຊວນນ້ອງນາໄປຢ້ຽມຢາມສາມຄອບຄົວມື້ນີ້ທ່ານຜູ້ຊົມ ຄອບຄົວທີ່ຂາດເຂີນ ທີ່ເພິ່ນຂໍຄວາມຊ່ວຍເຫຼືອມາເນາະ. ໂອ້ ຟ້າຮ້ອງ. ເອົາ ກ່ອນອື່ນບ່າວເຜີຍຂໍສະບາຍດີ FC ນ້ອງນາພາທົວເບິດທຸກຄົນເດີ. ມື້ນີ້ຊິພານ້ອງນາເພິ່ນໄປຢ້ຽມຢາມຄອບຄົວຄົນທຸກຍາກເນາະ ໄປເກັບຊ່ວຍເຫຼືອເພິ່ນແຫຼະ ເພິ່ນຂໍຄວາມຊ່ວຍເຫຼືອມາ ຢາກໃຫ້ບ່າວເຜີຍນີ້ໄປຖ່າຍ ແຕ່ວ່າທາງເຮົາ FC ບໍ່ຫຼາຍເນາະ ກໍເລີຍໂທນັດກັບນ້ອງນາເພິ່ນໄປຖ່າຍເນາະ ເພື່ອ FC ທັງນ້ອງນາຢາກຊົດຊ່ວຍ ຢາກເນາະ ແບ່ງປັນນ້ຳໃຈຫັ້ນນະ ກັບຄອບຄົວເພິ່ນ ມີສາມຄອບຄົວ ເຮົາຊິພານ້ອງນາໄປຖ່າຍເນາະ. ແຕ່ວ່າໄປເບິ່ງໄປຊົມນຳກັນເລີຍເນາະ. ອ່ະ ມາເບິ່ງວ່າຈະມີຄອບຄົວໃດແດ່ທ່ານຜູ້ຊົມ. ອັນນີ້ເຮົາຈະຢ້ຽມຢາມເບື້ອງຕົ້ນ ເຮົາຈະມີໝີ່ໃຫ້ຜູ້ລະແກັດກ່ອນເນາະ ແຕ່ລະຄອບຄົວ. ອ່ະ ຕິດຕາມການເດີນທາງໄປນຳກັນ. ທ່ານໃດເຫັນອີ່ຕົນ ຫຼືວ່າແນວໃດກະຄອມເມັນເພີ່ມເຕີມ ຊ່ວຍເຫຼືອກັນເຂົ້າມາໄດ້ເດີທຸກຄົນເດີ. ອ່ະ ຕິດຕາມການເດີນທາງໄປນຳກັນ. ຈັ່ງວ່າໄມ້ເອີຍໄມ້ ໄມ້ນ້ອຍໄມ້ໃຫຍ່ ຖ້າໃຫ້ຂ້ອຍຄິດໄລ່ ມີໄມ້ນານາພັນ ມານຳໃຊ້ຕ່າງກັນຫຼາຍອັນພັນຢ່າງ ເຮັດເຮືອນຊານຕ່າງໆ ຕູ້ຕັ່ງຕຽງນອນ ຍັງມີໄມ້ຫຼາຍຢ່າງ ເຮັດໃຫ້ຄົນນອນຊອນເອົາກະດັກກະດໍ ເປັນຕົ້ນແມ່ນໄມ້ອໍ ແລະ ມີໄມ້ຫຼອບຫຼອຍ ຕັດມາເຮັດລູກແຄນ ເປົ່າຂຶ້ນສຽງພ້ອຍໆ ຫົວໃຈຂ້ອຍໃຈຫ່ຽງ ຢາກມີສູ່. ອ່ະ ສະບາຍດີພໍ່. ຂໍຕິດໄມແດ່ເດີພໍ່ເດີ. ໂດຍ. ພໍ່ຊື່ຫຍັງເນາະ? ແຫຼະ. ພໍ່ແຫຼະ. ໂດຍ. ອ້າຍເຜີຍເພິ່ນວ່າຕ້ອງການຄວາມຊ່ວຍເຫຼືອເນາະ ມາຢາມພໍ່. ໂດຍ. ຊື່ພໍ່ແຫຼະ ຂະນ້ອຍຊື່ນ້ອງນາເດີ. ໂດຍ. ວ່າພໍ່ຢູ່ກັບເມຍໄປໃສລະ? ຢູ່ຢູ່ບໍ່? ໄປແລ້ວເດ້. ຮະ ໄປໃສ? ເຄີຍເປັນນະ ແຕ່ລະປີນະ. ເປັນຫຍັງ? ເປັນພະຍາດມັນໄປ 3-4 ເດືອນພຸ້ນນະ ມັນເຊົາແລ້ວນະ. ເອົ້າ ພະຍາດ ອັນນັ້ນແຫຼະ ຫຍັງ? ຢຸດເຮັດວຽກນັ້ນນະ. ລາວເປັນໂລກປະສາດບໍ່? ແມ່ນ. ໂອ້ ເປັນໂລກປະສາດ. ແຕ່ບໍ່ຕັ້ງສະຕິໄດ້ຢູ່ບໍ່ນຳເຈົ້າ ໂດຍຢູ່ ໂດຍແລ້ວນີ້ ຕີນມັນເຮັດໃສ່. ກ່ອນນີ້ຂ້ອຍມາຍັງບໍ່ທັນເປັນຫຍັງເນາະ. ບໍ່ ກຳລັງເປັນຫວ່າງນີ້ເນາະ. ແມ່ນ. ໂອ້ ຫວ່າງເຈົ້າມາຢາມຍັງບໍ່ໄດ້ເປັນຫຍັງເທື່ອ. ເຄີຍເປັນນະ. ໂອ້ ສະແດງວ່າເປັນຍາມ. ເປັນຍາມ. ເປັນແຕ່ລະປີຫັ້ນຈັກເດືອນພໍ່? 4 ເດືອນ. ໂອ້ ເປັນແຕ່ຊ່ວງເດືອນ 6 ນີ້ບໍ່? ເດືອນ 6 ເອົາແລ້ວໄດ໋. ເດືອນ 6 ເດືອນ 7 ເດືອນ 8 ເດືອນ 9 ເດືອນ 10 ສະແດງວ່າເປັນຮອດເດືອນ 10 ເນາະ. ໂດຍ. 4 ເດືອນຢຸດ. ບໍ່ເຫັນເມຍເພິ່ນຊ້ຳ ທ່ານຜູ້ຊົມເອີຍ. ມາວ່າ 5 6 ໂມງພຸ້ນເດ້. ເມື່ອຍລາວໄປພຸ້ນແຫຼະ ຈັ່ງລາວມາ. ອຸ້ມແມວໄປເລີຍ. ໄປຖິ້ມແລ້ວນະແມວເນາະ ເມື່ອຍຂ້ອຍຫາແລ້ວບໍ່ເຫັນ. ໂອ້ ອຸ້ມແມວໄປຍ່າງດິນວ່າຊັ້ນ ທ່ານຜູ້ຊົມ. ອຸ້ມແມວໄປເລີຍ. ປ່ອຍເລີຍ. ໄປຂໍກິນບໍ່ ຫຼືວ່າຕັ້ງຍ່າງ ໄປຍ່າງຕາມທາງ ຍ່າງຊື່ໆ ໄປບໍ່ຂໍນີ້ຂໍນັ້ນບໍ່. ໂອ້ ເຂົາໃຫ້ກໍເອົາ ບໍ່ໃຫ້ແລ້ວກໍແລ້ວ ຍ່າງ. ເພິ່ນຫຼາຍຢູ່ແຕ່ລະມື້. ຍ່າງແບບວ່າເປັນຄົນບໍ່ມີສະຕິໄປເລີຍເນາະ. ຍ່າງເລາະຕາມຕະຫຼາດນັ້ນແຫຼະ. ແຕ່ວ່າຍາມແລງຮູ້ຈັກເຮືອນ 6 ໂມງ ເຖິງ 7 ໂມງພຸ້ນລະ. ຈົນຄ່ຳພຸ້ນທ່ານຜູ້ຊົມ ຈົນກັບເຂົ້າມາເນາະ. ພໍ່ໄດ້ໃຊ້ຊີວິດຢູ່ນີ້ດົນລະບໍ່? ເປັນຄົນຢູ່ໃສແຕ່ກີ້ນະ? ຢູ່ສາລະວັນ. ໂອ້ ພໍ່ແຫຼເປັນຄົນສາລະວັນ. ເມຍເດ? ເປັນຄົນສາລະວັນຄືກັນ. ເອົາ ຄືໄດ້ມາຢູ່ພີ້? ທຳອິດສູ່ເພິ່ນຟັງແດ່ວ່າ ແຕ່ກີ້ເຈົ້າມາຂັບລົດນຳບໍລິສັດ ແຕ່ວ່າ ເຮັດວຽກ ເຮັດວຽກຄົນຕາຍ. ເອົາໃຫ້ ໄປເຮັດວຽກຢູ່ບໍລິສັດທີ່ຕ້ອງໃຊ້. ໄປເຮັດຢູ່ບໍລິສັດທີ່ຕ້ອງໃຊ້. ໂອ້ ເປັນພະນັກງານຂັບລົດ. ຂັບລົດນ້ຳບໍ? ໂດຍ. ເປັນພະນັກງານຂັບລົດນ້ຳ. ເອົາຕຳລາໄປລົດຢຽບພູເຂົານັ້ນນະ. ໂອ້ ລົດເກີດອຸບັດຕິເຫດ. ອໍ 6 ໂມງແລງນະ. ເຈົ້າຂັບລົດໄປເກີດອຸບັດຕິເຫດເນາະ. ຢຽບຄົນແມ່ນບໍ່? ຢຽບຜູ້ເຖົ້ານະ ຂີ່ລົດຖີບ. ໂອ້ ຢຽບຜູ້ເຖົ້າຂີ່ລົດຖີບ. ແຈກມັບເລີຍ ວ່າລົດຖີບໄປແຈກ ຕາຍຄາທີ່ເລີຍ. ໂອ້ຍ ໝຸ່ນໝົດ. ໂອ້ ບໍລິສັດກໍເລີຍໃຫ້ເຈົ້າພັກເລີຍເນາະ. ພັກເລີຍ. ອໍ ຢຽບຄົນຕາຍ ອັນຫົວໜ້າບໍລິສັດກໍເລີຍໃຫ້ເພິ່ນພັກເລີຍ. ໂອ້ ເກີດເຫດ. ແຕ່ວ່າເພິ່ນເວົ້າບໍ່ເກັ່ງປານໃດ ເລົ່າຄົນລະອຽດ. ເປັນສັດເກີດອຸບັດຕິເຫດແລ້ວເພິ່ນເລີຍໃຫ້ພັກ ໃຫ້ເຊົາ ໃຫ້ຢຸດ. ຢຸດວ່າ ເອີ ພັກເບິ່ງກ່ອນເດີວ່າ. ຫຼັງຈາກນັ້ນລາວກໍບໍ່ມີທີ່ຢູ່ອາໄສນະ ລາວຍ່າງມາຈົນຮອດຫຼັກ 8. ເພິ່ນກັບແມ່ເຖົ້ານີ້ອາຍຸຕ່າງກັນໃດ໋ ໄກກັນຫຼາຍໃດ໋. ດຽວນີ້ອ້າຍໄດ້ບໍ່ 40? 40 ປາຍນັ້ນແຫຼະ. ເອີ 40 ປາຍ. 46 47 ນັ້ນແຫຼະ. ແຕ່ວ່າແມ່ເຖົ້າຫັ້ນລາວຈະເຂົ້າ 70 ແລ້ວໃດ໋. ໂອ້ ແລ້ວຢູ່ ແລ້ວກໍອົດເອົາ ຊາມຕາຍ ຄິດແບບນັ້ນ. ແຕ່ວ່າລາວບໍ່ມີທາງໄປ ລາວເລີຍຕັດສິນໃຈຢູ່ນຳລາວເລີຍ. ເຮົາຈະເຮັດມືສັ້ນມືຍາວແລ້ວກໍແລ້ວ. ຄິດແບບນັ້ນຢູ່ໄປ. ສະຫຼຸບກໍຄືພໍ່ແຫຼອາຊີບເກົ່າເພິ່ນກະຂັບລົດນ້ຳ ເກີດອຸບັດຕິເຫດໄປຕຳຄົນຕາຍວ່າຊັ້ນເນາະ ກໍເລີຍໄດ້ຢຸດງານ ກໍຄືຫົວໜ້າໃຫ້ຢຸດງານ ເພິ່ນກໍເລີຍບໍ່ມີທີ່ຢູ່. ເຂົ້າໃຈແລ້ວກໍບໍ່ໄປຫາຫຍັງເພິ່ນ. ເພິ່ນມາແຕ່ສາລະວັນ ເພິ່ນກໍເຮັດວຽກເຮັດນ້ຳແຫຼະ ແຕ່ກີ້ກໍພັກກັບຫົວໜ້າເນາະ. ໂດຍ. ບັດນີ້ຫົວໜ້າຄັນຊິເວົ້າແລ້ວ ເພິ່ນກໍວ່າໄລ່ອອກຫັ້ນແຫຼະເນາະ ເພິ່ນວ່າເພິ່ນເຮັດໄປເລີຍ ໄປເມືອພັກຜ່ອນກໍເດີ ກໍໝົດເທົ່ານັ້ນແລ້ວ. ກໍເລີຍໄດ້ມາຢູ່ຈັ່ງຊີ້ທ່ານຜູ້ຊົມ. ບ່ອນເພິ່ນຢູ່ເພິ່ນເຊົານີ້ ນ້ອງນາ ບ່ອນເພິ່ນຢູ່ເພິ່ນເຊົານີ້ແມ່ນດິນຂອງຄົນອື່ນເດ້ນີ້. ອໍ ເພິ່ນແຕ່ວຽງພຸ້ນ ເປັນດິນພຸ້ນແຫຼະ ຄົນເພິ່ນມີເງິນມີຄຳ ເພິ່ນຊື້ມ້ຽນ ເພິ່ນຢູ່ວຽງ. ໂອ້ ໂອ້ ຢູ່ເຝົ້າດິນໃຫ້ເຂົາ. ແຕ່ວ່າເຈົ້າຂອງເພິ່ນກໍຮູ້ຢູ່ວ່າລາວຢູ່ນີ້ ກໍບໍ່ເປັນຫຍັງ ເພິ່ນວ່າຢູ່ໂລດ. ແຕ່ວ່າຈຸດປະສົງເພິ່ນ ແຜນໃນຕໍ່ໜ້າ ເພິ່ນຢາກປຸກເຮືອນຫຼັງນ້ອຍໆ ບໍ່ໄດ້ຢູ່ກັບແມ່ເຖົ້າສອງຄົນຫັ້ນ. ແຕ່ວ່າກະສີ ສັງກະສີເຂົາກໍໃຫ້ຢູ່ນີ້ ພວກອັນນັ້ນ ຜູ້ເຂົາມ້າງ ແຖວສວນວັດທະນະທຳນີ້ ເຂົາມ້າງ ເຂົາກໍໃຫ້ເພິ່ນມາຫ້າຫົກແຜ່ນ ໄມ້ເສັ້ນແດ່ ເພິ່ນຢາກປຸກກະຕູບນ້ອຍໆໃສ່ນີ້ແຫຼະ. ເຈົ້າຂອງດິນເຂົາໃຫ້ປຸກຢູ່ ແຕ່ວ່າຍັງບໍ່ທັນມີງົບອີ່ຫຍັງ. ຫຼືວ່າເຮືອນເປັນຕູບກໍໄດ້ນະເນາະ. ແມ່ນ ເຮືອນໂຕວ່າ ຄືແບບຢູ່ໜ້າບ້ານຂ້ອຍຫັ້ນເນາະ. ຄືນີ້ມັນແອອັດຫຼາຍ ສະຖານທີ່ ພໍໄດ້ແຕ່ອາໄສນອນແນວດຽວນະ. ຫາເງິນກໍມັນບໍ່ພໍໄດ້ ໄດ້ກໍຊື້ກິນຊື້ຢາກ ມັນກໍໝົດຄືເກົ່າ. ເປັນກຳມະກອນນີ້ແຫຼະ ແຖວນີ້ແຫຼະ ເຂົາເອີ້ນໄປໃຊ້. ຫຼັງຈາກທີ່ອອກຈາກວຽກ ໂດຍ ພໍ່ເພິ່ນກໍຮັບຈ້າງຢູ່ ທ່ານໃດມີວຽກມີງານກໍເອີ້ນໃຊ້ໄດ້ເນາະພໍ່ເນາະ. ໄປນຳເຂົາແຕ່ລະມື້ ມື້ນີ້ລະພັກຜ່ອນ ເຂົາບອກໃຫ້ໄປ ເຂົາເວົ້າຢາກ່ອນ ຍາຍເປັນແບບນັ້ນ ໃຫ້ເຈົ້າເບິ່ງຍາຍກ່ອນເດີ. ບໍ່ມີເຂົ້າແລ້ວຈະມາເອົາ ຂ້ອຍກໍບໍ່ກ້າໄປເອົາແລ້ວ. ບໍ່ມີເຂົ້າກິນຈະມາເອົາເດີ ມີແຕ່ເວົ້າໂດຍໆ ໃຜຈະກ້າໄປເອົາຢູ່ເຮືອນເຂົາ. ເຂົ້ານ້ຳແຖວນີ້ເຂົາໃຫ້ລາວໄດ໋. ຂ້ອຍກໍບໍ່ກ້າໄປເອົາແລ້ວ ມີແຕ່ເຂົາມາສົ່ງໃຫ້ ເອົາ ຍ້າຍເອົາ. ໃກ້ເຮືອນຄຽງເຂົາສົ່ງຢູ່ເດີ. ເອົາ ຍ້າຍເດີ ເມືອກິນປຸ້ນ ມັນກໍພາຍໄປຫຼັກ 8 ພຸ້ນ. ຄ່ຳພຸ້ນມັນມາ ຈົນກະແຫ້ງ ຈົນກະເຫາະເຂົ້າໃນຕຶກໄປຢາຫົວມັນນະ. ບໍ່ ອັນນີ້ມີບໍ່ ຕົ້ມກິນ ໂດຍ ຕົ້ມກິນ. ເອົາ ຄວາມຕ້ອງການພໍ່ເພິ່ນກໍຄືຢາກມີໝ່ອງພັກໝ່ອງເຊົາທີ່ດີກວ່ານີ້ ຫຼືວ່າເປັນຕູບໜ້ອຍໜຶ່ງເນາະພໍ່ເນາະ. ໂດຍ ແໜ້ນໜາແດ່ຈັກໜ້ອຍ. ໝໍ້ແຫກແຕກກະໂປະ ເຄື່ອງຢູ່ເຄື່ອງນອນນີ້ແຫຼະທ່ານຜູ້ຊົມ ທີ່ເພິ່ນຕ້ອງການ. ໂອ້ ບ່ອນເພິ່ນຊົນນີ້ມັນກໍຮົ່ວແດ່ ຍາມຝົນຕົກແຮງນະ. ແມ່ນ ໝ່ອງທີ່ເພິ່ນຢູ່ນີ້ຮົ່ວແຮງອີ່ຫຼີ. ມີຄວາມລຳບາກຫຼາຍ. ແມ່ນ ແຕ່ວ່ານ້ຳໃຊ້ນ້ຳຫຍັງເພິ່ນກໍໄປຕັກຢູ່ຫ້ວຍພຸ້ນໃດ໋. ມັນມີຫ້ວຍເດ້ ຫ້ວຍຕິດກັບພູຈຽງ. ວ່າມີຄວາມລຳບາກຫຼາຍຢູ່ ໄຟຟ້າໃຊ້ເພິ່ນກໍບໍ່ມີ. ກາງຄືນນີ້ດັງໄຟບໍ່ ຫຼືວ່າ ທຽນ ຢູ່ມືດ ໃຕ້ທຽນບໍ່? ໂດຍ. ບໍ່ມີນ້ຳ ບໍ່ມີໄຟ ນ້ຳໄປຕັກຢູ່ຫ້ວຍໄກບໍ່? ແຕ່ຝົນຕົກກໍບໍ່ໄດ້ໄປເອົາ. ມື້ໃດຝົນຕົກກໍຕົ້ງນ້ຳຝົນ. ຫ້ວຍຢູ່ທາງຫຼັງນີ້ມີປາມີຫຍັງຢູ່ບໍ່? ຫາກິນໄດ້ບໍ່? ເຂົາຊັອດແລ້ວນະ ບໍ່ມີປາບໍ່ມີຫຍັງ. ໂອ້ ມີຄົນມາຊັອດ ຄູ່ຄືນເຂົາໄປຊັອດເອົາ. ຄ່ຳໆ ເຫັນເຂົາມາແລ້ວ ບາງເທື່ອກໍ 1 ໂມງ 2 ໂມງ ເຂົາແບກກໍມາຂຶ້ນໝໍ້ໄຟ ແຕ່ເພິ່ນກໍໄປຊັອດມັນແລ້ວ. ເຂົາຊັອດມັນກໍດັບສູນເລີຍເນາະ. ໂອ້ຍ ນັບແຕ່ ຊັອດເອົາໄຟຟ້າຊັອດ ດັບ. ເມຍອ້າຍຊື່ຫຍັງ? ແມັກ. ຊື່ແມ່ແມັກ. ແມ່ແມັກ ອາຍຸປະມານ 60 ກວ່າປີເນາະ. ໂອ້ ກວ່າ 60 ກວ່າ 60. 70 ແລ້ວນະ. ໄອ້ແດ່ 40 ປີ. ຖ້າເບິ່ງຫຼານເພິ່ນນັ້ນລະ. ເສຍດາຍບໍ່ເຫັນເພິ່ນ ທ່ານຜູ້ຊົມເອີຍ. ເພິ່ນຍ່າງປະມານ 6 7 ໂມງເພິ່ນເຂົ້າມາວ່າຊັ້ນ. ເອົ້າ ມາແຕ່ເທື່ອພໍ່ເພິ່ນຕະຫຼອດ. ອໍ ລາວກຳລັງເປັນໃໝ່ໆ. ປີລະເທື່ອນະລາວເປັນແມ່ນ. ປີລະເທື່ອ. ເປັນນຳຫຍັງເນາະ ຈຶ່ງວ່າເປັນປີລະເທື່ອເນາະ? ເປັນປະສາດ. ຍາມໃບໄມ້ປົ່ງ. ແບບນັ້ນແຫຼະ. ໂອ້ ຍາມໃບໄມ້ປົ່ງເປັນວ່າຊັ້ນ. ພະຍາດຫຍັງເນາະແບບນີ້ເນາະ ເປັນຍ່າງເລາະໄປເລີຍ. ຜີກະໄທ ນັ້ນກໍຕາມເຂົາເວົ້າ ຜີກະໄທບໍ່ໄດ້ຮັກສາ ມັນກໍເປັນໄປເລີຍ. ມາຜູ້ຂ້າກໍໄປແລ້ວເດ້ ໄປຮອດຫຼັກ 10 ພຸ້ນ ໄປແມ່ກະໄທໃຫຍ່ລະ. ພັດລອງເບິ່ງ ບໍ່ໄດ້ ບໍ່ໄດ້. ສະແດງວ່າເພິ່ນເມຍ ອັນນ່າ ຖືເຂົ້າຂີດກະໄທເນາະ ຜີກະໄທເນາະ. ມັນແກ່ແລ້ວບໍ່ໄດ້ ບໍ່ເຂົ້າກະຢາ. ເປັນຫຍັງຈັ່ງເຂົ້າຮີດນີ້ເນາະ? ລາວບໍ່ໄດ້ເຂົ້າ ແຕ່ວ່າເນົາ ກໍນຳແມ່ນະ ແມ່ພອນກໍພອນຄືກັນ. ໂອ້ ເພິ່ນເອີ້ນວ່າເປັນເຊື້ອສາຍ. ຄັນແມ່ລາວເສຍກໍນຳລາວເລີຍ ແບບນັ້ນນະ ເຂົາເວົ້ານະ. ແຕ່ວ່າລາວເຂົ້າໃນຜີກະໄທນະບໍ່ໄດ້ ເຂົາເວົ້າຍອມ. ເລື່ອງຜີກະໄທນີ້ກະຍິນມາຫຼາຍແລ້ວເນາະ. ໂອ້ ແບບວ່າຜູ້ໜຶ່ງເສຍແລ້ວມັນມີສືບທອດແມ່ນບໍ່? ໂດຍ. ຄືແມ່ລາວເສຍແລ້ວມັນມາຕົກຢູ່ລາວ ສືບທອດທີ່ລາວ. ເຄີຍໄດ້ຍິນແຕ່ໃນໜັງ ແຕ່ວ່າຜີປອບແຫຼະເນາະ ແຕ່ວ່າຕ້ອງສືບທອດຫັ້ນນະ ຕ້ອງມີແນວສືບທອດ. ຖ້າເຂົ້າກໍບໍ່ໄດ້ ເພິ່ນວ່າຍອມແລ້ວ ຮີບເຈົ້າເມືອຮັກສາເອງ ຈັກຈະຮັກສາແບບໃດ. ແມ່ກະໄທລະຢູ່ຫຼັກ 10 ນີ້ ຢູ່ໃສລາວ ລາວຢູ່ເຮືອນ ຢູ່ໃສສົ່ງເສຍ ເບິ່ງບໍ່ແມ່ນ ມັນບໍ່ຖືກ. ໂອ້ ຕ້ອງໄປຮັກສາກັບແມ່ກະໄທບໍ່? ບໍ່ໄດ້ ບໍ່ເຂົ້າກະຢາ ເຂົາວ່າ. ເຂົາຮັບເອົາແຕ່ກີ້ ປົວບໍ່ໄດ້ບໍ່? ບໍ່ໄດ້ ປົວກໍພໍດີ ມັນປະດາໄປປ່ອຍສູ່ເຮົານຳບໍ່ໄດ້ ລະປ່ອຍຕາມໃຈມັນ 6 ເດືອນເປັນເທື່ອໜຶ່ງເດີ. ລະແມ່ນອີ່ຫຼີ 6 ເດືອນລະເປັນໂລດ. 4 ເດືອນລະມັນເຊົາ. ຖືກມັນ 9 ເດືອນນະ. ໂອ້ ລະວັງໂລດແມ່ນບໍ່? ໂອ້ຍ ເດືອນຫຍັງ ເດືອນ 6 ລະວັງແດ່ເດີ ແບບນັ້ນແຫຼະ. ເຈົ້າກໍບໍ່ຍ່າງນຳເພິ່ນບໍ່? ໂອ້ ເຈົ້າໄປນຳມັນດ່າມັນປ່ອຍແລ້ວ. ໄປເລີຍ. ໂອ້ ຄັນໄປຍ່າງນຳແມ່ນດ່າປ່ອຍວ່າຊັ້ນ. ໂອ້ ໂຄດພໍ່ໂຄດແມ່ ມຶງໄປຫາຫຍັງ ກູໄປນຳຕາຍຫຍັງ ປີກ່ອນນີ້. ໂອ້ ເອົາຂີ້ຫີນແກງໃສ່ລົດເຂົາແວ່ນແຕກເລີຍ. ໂອ້ ຍາມເພິ່ນຂຶ້ນເອົາຂີ້ຫີນແກງໃສ່ລົດຢູ່ທາງໃຫຍ່ວ່າຊັ້ນ. ແມ່ນ. ໂອ້ຍ ເຈົ້າກໍ ມີກະໄປແລ້ວຈູດເລີຍ. ມີແຕ່ເອົາໝົດກະໄພກະເປາະແບບນັ້ນ. ໂອ້ ແຕ່ວ່າຂ້ອຍເຫັນ ສະໜາມບິນເຂົາຈັບແມ່ນຕອນ ໂອ້ຍ ຊັ້ນແມ່ນຂ້ອຍຮູ້ແລ້ວວ່າແມ່ນໃຜນະ. ແລ້ວເຫັນກອງຂີ້ເຫຍື້ອເຮືອນໃຜແລ້ວຈູດເບິດ. ໃຜກອງ ມີຂີ້ເຫຍື້ອຢູ່ໃສແລ້ວຈູດເບິດ. ເອົາ ຮູ້ແຫຼະ ຮູ້ແຫຼະ ມາດົນແລ້ວ. ຜູ້ ສະແດງວ່າລາວຍ່າງໄກເຕີບເດ້ ຢູ່ແຖວເຮືອນຂ້ອຍພຸ້ນ. ກຳລັງມາເປັນບາງຢານີ້ເດ້. ຢູ່ເຮືອນນ້ອງນາມັກມີກອງຂີ້ເຫຍື້ອນີ້ ທ່ານຜູ້ຊົມ ລາວຈູດ. ໂອ້ ລາວບໍ່ໄດ້ສົນໃດວ່າໄຟຊິໄໝ້ເຮືອນໃຜເນາະ ລາວຈູດລຸກເຕັມທີ່ ມີຫຍ້າເກົ່າຫຍ້າຫຍັງ ລາວກໍຈູດແບບ ໄປດາວເຮືອງກໍໄປຮອດບ້ານຂະແຍງ ມັນຂຶ້ນຫຼັກໄຟຟ້າພຸ້ນ. ໂອ້ ໂອ້ ຂຶ້ນຫຼັກໄຟຟ້າອີກ. ອ້າວ ຄົນພວກຕຳຫຼວດກໍໄປເອົາ. ສະແດງວ່າ ຈັບລາວແລ້ວ. ເຂົາລົດຈົກກໍຍໍໆໆໆ ຂຶ້ນສູງໆອີ່ຫຼີ. ຂຶ້ນໄມ່ເທົ່າຂຶ້ນ ມີຄົນຢູ່ນອງຫ້ອງຫັ້ນນະ. ມາ ລົງ ລົງ ຂຶ້ນນຳຂ້ອຍນີ້ ເຂົາລົງແລ້ວເຂົາ ຄັນຊິເວົ້າແລ້ວ ຜີພາເປັນຫັ້ນແຫຼະເນາະ. ແມ່ນ ມັນມີແນວໃນໂຕເນາະ. ຄັນປະສາດກໍບໍ່ແມ່ນນະ ຄັນວ່າເປັນຊ່ວງເດືອນ ແມ່ນ. ມັນໄດ້ຍິນໃນຫູລາວນີ້ແຫຼະ. ສັ່ງໃຫ້ເຮັດແນວນັ້ນ. ເດືອນໜຶ່ງຍັງ 3 ເດືອນພຸ້ນ. 3 ເດືອນພຸ້ນຈັ່ງເຊົາວ່າຊັ້ນ. ໂອ້ ຍັງ 90 ມື້. ເປັນແນວນີ້ເຈົ້າກໍອົດໄດ້ເນາະ ເນາະ. ຢູ່ໄປຢູ່ດອກ ມັນມາເອງເນາະ ມັນມາບໍ່ຈັກ. ລາວມາລາວຫຍັງນັ້ນ ລາວເວົ້າໃຫ້ເຈົ້າແນວນັ້ນແນວນີ້ ເຈົ້າບໍ່ຢາກຮ້າຍເນາະ? ບໍ່ ກໍມັນເວົ້າດິບໆຕະແດນນະ. ໂອ້ ມັນຢູ່ລະຢູ່ເຊີຍ ມັນຈົ່ມຜູ້ດຽວ ມັນຈົ່ມຜູ້ດຽວ ເມື່ອຍຈົ່ມແລ້ວກໍ ໂອ້ຍ ຂູດພໍ່ຂູດແມ່ສູເອີຍ. ແລ້ວມັນຍ່າງອີກ ຍ່າງມາແຕ່ພຸ້ນ ແລ້ວມີເນາະເຄື່ອງກິນເຄື່ອງຫຍັງ ແລ້ວກໍມັນປະເຄື່ອງກິນແລ້ວ ເອົາກິນ ເປັນໄກ່ປີ້ງຫຍັງ. ໂອ້ ຈັກໃຜໃຫ້ບໍ່ຈັກ. ຄືວ່າລາວເປັນຄົນໃຈເຢັນສຸດເດ້. ຂ້ອຍກໍບໍ່ສົນບໍ່ຊໍບໍ່. ລາວຊິດ່າຊິເວົ້າແນວໃດລາວກໍເຊີຍ. ໂອ້ ໂຕນີ້ນີ້ມີແຕ່ດ່າແມ່ນບໍ່? ແຕ່ຜູ້ໜວກນະ ຢູ່ເຊີຍ ມັນດ່າໆ ປ່ອຍໆ. ໂອ້ ໂອ້ຍ ອາບນ້ຳ ມັນອາບໝົດເລີຍ ນ້ຳແຊ່ໝໍ້ກະຢາມັນນະ. ລາວເປັນຄົນຊື່ໆ ແຕ່ວ່ານິໄສລາວໃຈດີເດ້ນີ້. ນ້ຳເຈົ້າເນຍ ແຊ່ຖ້ວຍແຊ່ຈັງອາບໝົດເລີຍ. ຄັນວ່າຊິຖິ້ມຊິປະເພິ່ນກໍອີ່ຕົນເນາະ. ຍ້ອນແບບນັ້ນແຫຼະ ເພິ່ນຢູ່ນຳກັນແລ້ວກໍອົດໄປ. ເວົ້າສູ່ເຜີຍຟັງວ່າຄັນຊິໜີປະລາວກໍອີ່ຕົນ ກໍໄດ້ຢູ່ດອກ. ແມ່ນແຫຼະ ແມ່ນແຫຼະ. ຄືໂຕນຊາດ ກໍເພິ່ນຢູ່ນຳກັນແລ້ວ ບໍ່ລູກ ຄືລູກນະ ກໍລູກບໍ່ໄດ້ເບິ່ງບໍ່ໄດ້ຫຍັງ ມີແຕ່ຜູ້ດຽວຜູ້ຂ້ານີ້ແຫຼ້ວ. ເຈັບເປັນກໍມີແຕ່ນອນແຫຼະ ມີແຕ່ຜູ້ຂ້ານັ້ນຫາເງິນ ຢືມເງິນເຂົາອີກ ຢືມຊື້ຢາສັກຊື້ຫຍັງ. ເອົາ ສູ້ຊົນແຫຼະອ້າຍເອີຍ ຈະໄດ້ແຫຼະ. ເບິ່ງເພິ່ນຕົ້ມນ້ຳ ທ່ານຜູ້ຊົມ. ເຮັດຫຍັງກິນລະມື້ນີ້ອ້າຍ? ກໍຍັງບໍ່ທັນຄົ້ນຄວ້ານະ. ບໍ່ທັນຄົ້ນຄວ້າ ໝາຍເຖິງບໍ່ທັນມີຫຍັງກິນເນາະ. ໂອ້ ອັນນີ້ຂຽງເພິ່ນ ມີແຕ່ຊື້ໄຂ່ເທົ່ານັ້ນແຫຼະ. ຂຽງຄັກເນາະ ຈະຕັດມາເອງບໍ່ນີ້? ຂຽງ ງ່າຍມາກກໍເກັບ. ໂອ້ ເກັບເອົາ. ໂອ້ ເພິ່ນຕັດກົກໄມ້ກົກຂາມແລ້ວກໍຂໍມາເນາະ. ນີ້ແຫຼະທ່ານຜູ້ຊົມເອີຍ ຄືເຫັນນີ້ແຫຼະ. ອັນນີ້ປາແດກເຫຼືອໜ້ອຍດຽວ ບໍ່ມີຫຍັງເນາະ. ກໍຕ້ອງການແບບເຄື່ອງເຂົ້າສານອາຫານແຫ້ງ ເຄື່ອງປຸງນີ້ແຫຼະເນາະອ້າຍເນາະ. ມຸ້ງເພິ່ນກໍຂາດບໍ່ໄດ້. ມຸ້ງ ເຄື່ອງບ່ອນນອນ ເຄື່ອງບ່ອນນອນເພິ່ນບໍ່ມີຫຍັງເລີຍ. ອັນນີ້ອ້າຍແກ້ໄຂໄປກ່ອນ ຕົ້ມໝີ່ເດີ. ໂດຍ ເນາະ ເອົາມາຕ້ອນ ແກັດໜຶ່ງ ສຳລັບທ່ານຜູ້ຊົມທ່ານໃດທີ່ເພິ່ນອີ່ຕົນອ້າຍກະຈັ່ງວ່າກັນຕື່ມເນາະ. ໂດຍ ດຽວຈະມາຢ້ຽມຢາມອີກຢູ່ເດີ. ໂດຍ ອັນນີ້ກະບັກພິກ ອູ້ ອີ່ຫຍັງນີ້ ປ້າ ຄິດວ່າບັກແອັບເປິ້ນ ທ່ານຜູ້ຊົມ. ເຄືອເຫຼັ້ນບໍ່? ອີ່ຫຍັງນີ້? ໝາກເຜັດ ໝາກເຜັດ ໝາກເຜັດ. ສົງໄສເຂົາໃຫ້ເມຍເຈົ້າມາແນ່ນອນນີ້ເນາະ. ແມ່ນລະ ເຂົາໃຫ້ຍາຍແມັກ. ແມ່ນໆ ເຮັດຫຍັງກິນແບບນີ້? ບໍ່ແມ່ນກິນ ລາວເວົ້າເຂົາຈະປູກ. ຮະ? ລາວໃຫ້ຊື່ ຈະຊິເອົາມາປູກ. ລາວເວົ້າເຂົາຊິເອົາເມືອປູກໃໝ່ມັນ. ໂອ້ຍ ກໍວ່າບໍ່ເປັນດອກ ບໍ່ເປັນຕາມເລື່ອງຂ້ອຍ ຂ້ອຍຈະເອົາເມືອ ເອົາກໍເມືອ ເຂົາໃຫ້. ໂອ້ ເພິ່ນຂໍນຳເຂົາຢູ່ຕະຫຼາດເນາະ. ເຂົາຂົ້ວບໍ່ອ້າຍເຜີຍ? ວ່າຂົ້ວໃສ່ຊີ້ນໃສ່ຫຍັງ ບໍ່? ຈັກແຫຼະ ນ້ອງບໍ່ເຄີຍກິນຈັກເທື່ອ. ເຜັດໃຫຍ່ຂະໜາດ. ນ້ຳປາ ສະອິ້ວ ມີແຕ່ເທົ່ານີ້ ນີ້ແຫຼະຂອງກິນເພິ່ນ ທ່ານຜູ້ຊົມ. ສົງໄສເພິ່ນວ່າເພິ່ນຢາກໄປຊື້ໄຂ່. ໂອ້ ມັນແຫຼະ ຢູ່ບ່ອນນອນເພິ່ນ. ໂອ້ ຈະບໍ່ຈະເອົາລູກມາ ກໍບໍ່ເອົາມາກໍຢ່າ ກໍບໍ່ມີໃຜເບິ່ງດອກ. ຕື່ນມາຂ້ອຍກໍໄປເຮັດວຽກ. ແມ່ນແຫຼະ ເຮັດວຽກກໍບາງເທື່ອກໍ 12 ໂມງເລີກ ບາງເທື່ອກໍ 1 ໂມງ ແລ້ວໃຜເບິ່ງໝາບັດນີ້? ເອົ້າ ແມ່ນແຫຼະ ແມ່ນ. ໂອ້ ເພິ່ນຢາກໄດ້ໝາ. ໂອ້ຍ ເບິ່ງກໍບໍ່ມີໃຜເບິ່ງດອກ. ອັນນີ້ເຮືອນນີ້ເຈົ້າເຮັດເອງບໍ່ ຫຼືວ່າຂອງເຈົ້າຂອງດິນເພິ່ນ? ຮັດເອງ. ເອີ ເຮັດເອງ. ເຮັດແລ້ວກໍເຮັດຊາມຢູ່ ແລ້ວບໍ່ຈະເຮັດໃໝ່ ແລ້ວເລີຍບໍ່ໄດ້ເຮັດເລີຍນະ. ເຮັດເອງ ແຕ່ວ່າເຮັດດົນແລ້ວນີ້ ໄດ້ແລ້ວ 2-3 ປີເນາະ. 2 ປີນີ້ແຫຼະ. ເອີ 2 ປີ. ຢູ່ແບບນີ້ 2 ປີແລ້ວ ພັກວຽກກໍບໍ່ໄດ້ເຮັດງານອີກເລີຍ ກໍມີແຕ່ຮັບຈ້າງທົ່ວໄປ. ອັນນີ້ແມ່ນຫຍັງ ໂສ້ຫຍັງມັດເພິ່ນໄວ້ບໍ່ນີ້? ໂອ້ຍ ເປັນແຮງກັບໂຕນີ້ແລ້ວ. ໂອ້ ໂສ້ມັດ ເພິ່ນໄວ້ ແຕ່ຜູ້ຂ້ານີ້ບໍ່ປາກເຊີຍ ຂ້າບໍ່ເປັນແຮງ ແລ້ວມັນຫວ່ານເອົາແກ້ວເອົາຫຍັງໄປເຮັດຈົນລົດເຂົາ ແລ້ວກໍບອກໃຫ້ມັນເມືອ ມັນກໍເມືອ. ມັດຂາບໍ່? ມັດຂາ ເມືອແລ້ວເຈົ້ານັ່ງ ມັນກໍນັ່ງ ມັນກໍໃສ່ໂສ້ມ້ຽນແຂງມັນ. ຍາມມັນເປັນແຮງ ເຈົ້າມັດໃສ່ນີ້ເນາະ. ໂອ້ຍ ໃສ່ໂສ້ພຸ້ນລະ ຂ້ອຍມາເຮັດວຽກກໍຈັ່ງປ່ອຍເນາະ. ໂອ້ ບາງທີອ້າຍເພິ່ນອອກໄປຮັບຈ້າງຂ້າງນອກ ເພິ່ນກໍຈະມັດເມຍເພິ່ນໄວ້ ຄັນຊັ້ນແລ້ວຈະຍ່າງໄປເລີຍ. ໂອ້ ກໍນັ່ງແລ້ວມັນຈົ່ມມັນດ່າກໍຢ່າແມ່ມັນ ໂອ້ ຢູ່ເຊີຍ ເຮົາພຸ້ນລະໄປເຮັດວຽກເນາະ. ມາພຸ້ນກໍແກ່ມັນ. ຄັນຊິເວົ້າແລ້ວ ຖືເຊື້ອຜີກະໄທ ທ່ານຜູ້ຊົມເອີຍ ທີ່ເປັນແບບນີ້ເນາະ. ຜີກະໄທ ປີໜຶ່ງຈະເປັນ 3 ເດືອນ ທີ່ມັນຂຶ້ນເນາະອ້າຍເນາະ. ໂອ້ ທີ່ຜີເຂົ້າວ່າຊັ້ນຊະ. ນີ້ມັນຍັງບໍ່ທັນແຫ້ງ ມັນຈູດໄດ້ຈູດນັ້ນ ມັນຢາກເຊົາແລ້ວແບບນັ້ນ. ເອີ ມັນໄປໄດ້ມັນຈູດນະ ໄປໄດ້ມັນ ນີ້ ນີ້ເພິ່ນໄປແລ້ວ ໄປແລ້ວ ມີແຕ່ໄປຫາຈູດຂີ້ເຫຍື້ອ ມີກັບໄຟໄປຈູດ ແລ້ວກໍປີນຫຼັກໄຟຟ້າແດ່. ບັດໝົດເດືອນໜຶ່ງແລ້ວເລີຍ ເຊົາເລີຍ. ເອີ ພາຍໃນ 3 ເດືອນແລ້ວກໍແລ້ວເລີຍ ໄປຮັບເຮັດວຽກທົ່ວໄປປົກກະຕິແມ່ນບໍ່? ຊິອອກພັນສາເນາະ. ໂອ້ ແບບນັ້ນເລີຍ. ແຕ່ອີ່ຕົນເນາະ ມັນເລາະໄປເລາະມາກໍແມ່ນມັນຈູດນີ້ ມັນແປງນັ້ນ ມັນຈະຖອຍແລ້ວແບບນັ້ນ. ແບບນັ້ນເລີຍ. ແຕ່ບັດລາວຮູ້ໂຕຕົວເອງບາງຊ່ວງຢູ່ບໍ່ ພາຍໃນທີ່ 3 ເດືອນທີ່ເປັນນະ ໃນບາງເວລາລາວຮູ້ຕົວເອງຢູ່ບໍ່ ຫຼືວ່າພາຍໃນ 3 ເດືອນນີ້ເປັນຕະຫຼອດເວລາເລີຍ? ມັນຮູ້ຢູ່ ກັບມາ ກັບມາ ຮອດເຫັນຄົນແລ້ວມັນນັ່ງ ເຫັນລົດມາແລ້ວມັນຈອດກ່ອນ ມັນຍ່າງເທິງໃດເທິງນັ້ນ ລົດມາກໍຢ່າມັນນະ. ໂຄມຂຶ້ນລົດເຂົາເລີຍ ຂຶ້ນທາງນີ້ ມັນລົງທາງນັ້ນ ເຂົາຈອດລົດກໍເຂົາບໍ່ເວົ້າຫຍັງ. ເອີ ແມ່ນແຫຼະ ໃສ່ໂສ້ລົດແບບນັ້ນໄດ໋. ຂຶ້ນລົດ ເວລາເຂົາຈອດລົດໄຟແດງນີ້ ແມ່ນເພິ່ນເຕັ້ນຂຶ້ນຫຼັງລົດເຂົາແມ່ນບໍ່? ເຕັ້ນຂຶ້ນ ເຕັ້ນເອົາລົງທາງນັ້ນອີກ ຜູ້ຢູ່ໃນຫ້ອງຂັບ ມັນແມ່ນຊ່າງເຂົາມາຕົກປານນັ້ນ ບໍ່ແມ່ນຕົກ ກໍບໍ່ ມັນຂຶ້ນແບບນັ້ນ ແບບນັ້ນແຫຼະ. ໂອ້ຍ ອັນແຫຼະ ຢ້ານແຕ່ວ່າເຂົາຂີ່ໄປແລ້ວເພິ່ນໂດດລົງລົດຊັ້ນຕິເນາະ. ຕົກລົດເນາະ. ເປັນຄົນເຖົ້າຊ້ຳ. ຫາກລາວບໍ່ສູ້ເຈັບໄຂ້ເນາະ. ບໍ່ມີວ່າ ໂອ້ຍ ເຈັບຫົວເຈັບຫາງນຳເຈົ້າບໍ່. ໂອ້ ຄົນສາລະວັດ ອົດທົນເອົາເດີ. ມັນນັ່ງໃນທາງ ເບິ່ງກໍລົດມາແຕ່ພຸ້ນເນາະ ລົດ ແບບວ່າລົດຜູ້ແທນ ຜູ້ແທນເພິ່ນນະນະ ຜູ້ແທນໃໝ່ນະນະ. ເອີ ຈອດເປັນແຖວໝົດ. ລົດການນຳເພິ່ນເນາະ. ອ້າວ ການນຳເພິ່ນມາ ບໍ່ຊວນຂຶ້ນເລີຍ. ໂອ້ຍ ໂອ້ ຂຶ້ນຫົວລົດການນຳພຸ້ນ. ກໍລົດຈອດເປັນແຖວ ເຂົາຈົນເກງຫົວເລີຍ. ບໍ່ ລົດເຂົາຈອດຂ້າງທາງເປັນແຖວເນາະ. ແມ່ນແຕ່ລົດບໍ່ເອົາໄປກ່ອນ ຈອດ ເຂົາກໍຈອດເປັນແຖວແຕ່ພຸ້ນເນາະ. ເປັນຫຍັງ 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 ນອນກໍບໍ່ເປັນບໍ່ ມັນນັ່ງເສີຍ ຢຽດແຂ້ງທາງນີ້ ຢຽດທາງນັ້ນ ມັນນອນເລີຍຂ້າງທາງອະ. ນອນຢູ່ກາງທາງຕັນເລີຍນະ ບໍ່ສົນນຳລົດການນຳ. ໂອ້ ເຄີຍນອນຮອດກາງທາງ. ການດ່ວນເພິ່ນເທົ່າໃດ ຈະວ່າ ຍາມມັນຂຶ້ນ ນັ່ງຈອດເລີຍນະ. ເອີ. ເອົ້າ ອັນນີ້ກໍແມ່ນຊີວິດຂອງອ້າຍແຫຼ້ກັບເມຍເພິ່ນ ເປັນແບບນີ້ເນາະ ເປັນຕາອີ່ຕົນ. ທຸກຍາກລຳບາກແລ້ວກໍຍັງແຖມມາເປັນຫຼ້າອີກເນາະ. ແມ່ນ ມາຟັງວ່າເຮົາຍັງສ່ຳນີ້ໄດ້ເດ້ ເຮົາມາຟັງຊີວິດເພິ່ນເນາະ. ຄິດອ້າຍບໍ່ພໍ້ລາວເນາະ. ເອົາ ຫາກຊິໄດ້ພໍ້ດອກ ດຽວມື້ໜ້າຖ້າມີໂອກາດໄດ້ມາຢາມອ້າຍອີກ ຫາກຊິໄດ້ພໍ້ເພິ່ນເນາະອ້າຍເນາະ. ໂດຍ ໂດຍ. ເອົາ ສູ້ໆເດີອ້າຍເດີ. ໂດຍ ໂດຍ. ແຫຼະ ທຸບໝີ່ບາດນີ້ ຫອມໆ ມື້ແລງ ດຽວນ້ອງຊິໄປຢາມອີກສອງຄອບຄົວ. ໂດຍ ໂດຍ. ເອົາ ເດີ ອ້າຍເດີ ນ້ອງຊິໄດ້ກັບໄດ້ບັດນີ້ເດີ. ອໍ ໂດຍ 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 ຂອບໃຈ ຂອບໃຈ. ຝົນຕົກແລ້ວ ຕອນນີ້ເມືອບໍ່ໄດ້ຊ້ຳ. ນັ່ງບາດນີ້ ມີຂີງໄຟ.